ຄະນະຜູ້ແທນຂັ້ນສູງຈາກພັກປະຊາຊົນປະຕິວັດລາວ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ ໃນລະຫວ່າງວັນທີ 9 ເຖິງວັນທີ 10 ຕຸລາ 2025 ນີ້ ທີ່ນະຄອນຫຼວງພຽງຢາງ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ຕອບສະໜອງຕາມການເຊື້ອເຊີນຂອງຄະນະບໍລິຫານງານສູນກາງພັກແຮງງານເກົາຫຼີ ໂດຍໄດ້ຮັບການມອບໝາຍຈາກສະຫາຍເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ຄະນະຜູ້ແທນຂັ້ນສູງພັກປະຊາຊົນປະຕິວັດລາວ ນຳໂດຍສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ ໄດ້ເດີນທາງຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ 10 ຕຸລາ 1945 ຫາ 10 ຕຸລາ 2025 ທີ່ນະຄອນຫຼວງພຽງຢາງ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໃນວັນທີ 9 ຫາທີ 11 ຕຸລາ 2025 ໂດຍໄດ້ຮັບການຕອບຮັບຢ່າງອົບອຸ່ນ ຈາກການນຳພັກ, ລັດຖະບານ ແລະ ປະຊາຊົນສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີອ້າຍນ້ອງ. ໃນໄລຍະການເຄື່ອນໄຫວຢູ່ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີຄັ້ງນີ້, ໃນຕອນແລງວັນທີ 10 ຕຸລາ 2025 ສະຫາຍພົນເອກ ວິໄລ ຫຼ້າຄຳຟອງ ພ້ອມຄະນະ ໄດ້ເຂົ້າຮ່ວມພິທີຊຸມນຸມສວນສະໜາມ ສະເຫຼີມສະຫຼອງວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີຢ່າງຍິ່ງໃຫຍ່. ພ້ອມນັ້ນ, ໃນຕອນແລງຂອງວັນທີ 9 ຕຸລາ 2025 ຄະນະໄດ້ຮ່ວມຊົມການສະແດງສິລະປະກາຍະກຳ ສະເຫຼີມສະຫຼອງວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ ທີ່ສະໜາມກິລາ 1 ພຶດສະພາ, ປະກອບມີການສະແດງ 12 ລາຍການ ທີ່ສ້າງຄວາມປະທັບໃຈໃຫ້ແກ່ແຂກທີ່ເຂົ້າຮ່ວມ ແລະ ສ້າງຄວາມພາກພູມໃຈໃຫ້ແກ່ປະຊາຊົນສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ໂອກາດນີ້ ສະຫາຍພົນເອກ ວິໄລ ຫຼ້າຄຳຟອງ ພ້ອມດ້ວຍຄະນະ ໄດ້ຢ້ຽມຊົມສະຖານທີ່ທາງປະຫວັດສາດ, ວັດທະນະທຳ ແລະ ເສດຖະກິດຈຳນວນໜຶ່ງ ເປັນຕົ້ນແມ່ນຢ້ຽມຊົມບ້ານມັນກຽງແດ, ບ້ານເກີດຂອງປະທານ ກິມ ອິນຊຸງ. ໄດ້ຢ້ຽມຊົມຫໍວາງສະແດງຜະລິດຕະພັນອຸດສາຫະກຳເບົາ ແລະ ຢ້ຽມຊົມຫໍພິພິທະພັນປະຫວັດສາດໄຊຊະນະສົງຄາມປົດປ່ອຍປິຕິພູມ. ການເຂົ້າຮ່ວມພິທີສະເຫຼີມສະຫຼອງດັ່ງກ່າວຂອງຄະນະຜູ້ແທນພັກປະຊາຊົນປະຕິວັດລາວໃນຄັ້ງນີ້ ເປັນການສະແດງເຖິງການສະໜັບສະໜູນເຊິ່ງກັນແລະກັນ, ໃຫ້ກຳລັງໃຈກັນ ແລະ ປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ.